ຍັງເລີຍ ເອົາມາໃຫ້ແມ່ກິນກ່ອນ. ເອົານ້ຳເຢັນໆມາໃຫ້ແມ່. ຂອບຄຸນຄ່ະ. ຮູ້ຈັກຄວາມແທ້ຫຼານຂ້ອຍ. ອ່ະ ກິນລູກ. ຫິວນ້ຳ ລູກກໍເມື່ອຍ ແມ່ກໍເມື່ອຍ. ແມ່ນາງຕັດຕົ້ນກະຖິນລົງພີ່ນ້ອງ ເພິ່ນເຖິງສາຍໄຟແລ້ວ ແຕ່ວ່າງ່າທີ່ຈຸໆຫະ ບໍ່ກ້າເອົາລົງເນາະ. ໄດ້ອີກບໍ່ສອງງ່ານະ? ໄດ້ສອງງ່ານີ້ໄດ້. ຍັງສາມງ່າເນາະ ເອົາລົງໄດ້ອີກສອງ ງ່າໜຶ່ງລະບໍ່ກ້າແລ້ວ. ປ້າໂທ້ ພີ່ນ້ອງເອີຍ ໝາກເພິ່ນຫະ ບໍ່ໄດ້ອຶດ ເຕັມເລີຍ. ສະອອນ. ໂອ້ ສະອອນຂະໜາດເລີຍພຸ້ນ. ເຂົ້າປ່າໄປແລ້ວ ລູກກໍໄດ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ສະຫວັດດີຄັບປ້າລຸງ ພີ່ນ້ອງ ນ້ອງມິວ ສະຫວັດດີຄັບ ເພິ່ນວ່າ. ວັນນີ້ມາເປັນກຳລັງໃຈໃຫ້ແມ່ນາງຕັດຕົ້ນງ່າກະຖິນພີ່ນ້ອງ. ງ່າກະຖິນເພິ່ນຂຶ້ນຫຼາຍເນາະ. ມື້ນີ້ອາກາດຮ້ອນໆ ພີ່ນ້ອງ ແລງໆ ແລ້ວກະເນາະ ອາກາດແບບຮ້ອນອົບເອົ້າ ຄິດວ່າຝົນຊິຕົກກະບໍ່ຕົກພີ່ນ້ອງ ຄືຊື່ໆ. ມື້ນີ້ກະເບິ່ງເອື້ອຍນາງເພິ່ນຕັດງ່າກະຖິນ ເອົານ້ອງມິວ ຄຸບນ້ອງມິວ ສາວສຸກເອື້ອຍໝີ ພີ່ນ້ອງເອີຍ. ງ່າກະຖິນກະໃຫຍ່ໄວໆ ພໍດີເອື້ອຍນາງເອົາມີດອີໂຕ້ໃຫຍ່ໄປຕັດ ມັນຕັດບໍ່ໄດ້ ມັນແຂງ ຄິດວ່າມັນຊິອ່ອນ ປະໄວ້ບໍ່ພໍເທົ່າໃດ ໃຫຍ່ຂຶ້ນໄວຈົນເກືອບຈຸສາຍໄຟ ພີ່ນ້ອງ ມັນອັນຕະລາຍເນາະ. ພໍດີພາສາວສຸກໄປຄລີນິກ ໄປຝາກຄັນ ແລ້ວກະພາດຽວຊື້ພ້າມາ ແລ້ວກະລຸຍຕັດຍາມແລງນີ້ເລີຍ. ສາວສຸກກະໄດ້ໄປຄລີນິກມາລຽບຮ້ອຍເນາະພີ່ນ້ອງ ກະໄດ້ຊອງເອກະສານມາເນາະ. ເພິ່ນວ່າມາຮອບໜ້າໃຫ້ເອົາມາອີກເນາະ ຊອງເອກະສານນີ້. ສາວສຸກກະໄປຄລີນິກຢູ່ໃນເມືອງນີ້ແຫຼະພີ່ນ້ອງ ຄລີນິກທີ່ຄົນລາວເພິ່ນກະມັກມາຫຼາຍເນາະ ຄລີນິກແບບຄົນນິຍົມມາຫຼາຍ ຄົນບອກຕິດບອກຕໍ່ກັນພີ່ນ້ອງ ແລ້ວກະຄົນຮູ້ຈັກສາວສຸກກະມາເນາະ. ສາວສຸກກະເລີຍໄປຄລີນິກນີ້ເລີຍ ຄຸນໝໍກຸສຸມາເນາະ ສາວສຸກໄປ ເພິ່ນກະໄດ້ອັນເຕີຊາວໃຫ້ ແລ້ວກະໄດ້ລົງສະໝຸດຝາກຄັນໃຫ້ເນາະພີ່ນ້ອງ ແລ້ວກະໄດ້ໃບຄ້າຍໆແບບບັດປະຈຳຕົວໂຮງພະຍາບານ ຄລີນິກອີ່ຫຍັງນີ້ແຫຼະພີ່ນ້ອງນີ້. ເພິ່ນກະໃຫ້ເອົາມາອີກ ມາຮອບໜ້າເນາະ. ພໍດີເພິ່ນນັດສາວສຸກອີກຮອບໜ້າເນາະພີ່ນ້ອງ ປະມານເດືອນໜ້າເນາະ ເພິ່ນໃຫ້ສາວສຸກມາອີກ. ສາວສຸກກະຊິໄດ້ກັບບ້ານໃນມື້ອື່ນ. ຮອບນີ້ມາໄດ້ໄປຄລີນິກໄວ ແລ້ວກະໄດ້ກັບໄວພີ່ນ້ອງ. ຖ້າມາອີກເດືອນໜ້າບັດນີ້ເນາະ. ຄືໄປຮອບນີ້ກະ ສາວສຸກນະ ໄດ້ໄປປຶກສາທາງຄຸນໝໍເພິ່ນວ່າສາວສຸກນະເປັນແພນິກເນາະ ສາມາດຄອດທຳມະຊາດໄດ້ບໍ່ ຫຼືວ່າຕ້ອງຜ່າບໍ່ເນາະ. ແລ້ວບາດນີ້ເພິ່ນກະຍັງບໍ່ທັນໄດ້ບອກວ່າສາມາດຜ່າໄດ້ເນາະ ເພາະວ່າສາວສຸກນະມີໂລກປະຈຳຕົວເປັນແພນິກ ເພິ່ນກະຖາມວ່າໄດ້ກິນຢາບໍ່ເນາະ ເຊິ່ງສາວສຸກນະບໍ່ໄດ້ກິນຢາແພນິກດົນແລ້ວເນາະພີ່ນ້ອງ. ຄືສາວສຸກມາກວດແລ້ວກະມາຫາໝໍຕາມນັດຕອນປີທີ່ແລ້ວເນາະ ຕັ້ງແຕ່ຄັ້ງລ່າສຸດສົງການປີທີ່ແລ້ວທີ່ໝໍນັດເນາະ ມາສອງສາມຄັ້ງນັ້ນເພິ່ນກະໃຫ້ແຄ່ຢາຄາຍຄຽດ ຢາບຳລຸງ ແລ້ວກະມາສີດວັກຊີນ ອັນປ້ອງກັນໄວຣັສຕັບ ປະມານນີ້. ສາວສຸກກະບໍ່ໄດ້ກິນຢາ ເພິ່ນບໍ່ໄດ້ວາງຢາປະຈຳອີ່ຫຍັງໃຫ້ນະພີ່ນ້ອງ. ສາວສຸກກະບອກເພິ່ນໄປຕາມຕົງເລີຍວ່າບໍ່ໄດ້ກິນຢາປະຈຳເນາະ ເທາະແຕ່ວ່າແພນິກຍັງກຳເລີບໃນບາງເວລາທີ່ມີແບບຄວາມຄຽດ ຫຼື ຄວາມກັງວົນ ເຮົາກໍບອກບໍ່ຖືກ ຢູ່ໆແພນິກຈັກມາຍາມໃດກໍມາເນາະພີ່ນ້ອງ. ແລ້ວບາດນີ້ເພິ່ນກະ ໄດ້ແນະນຳໃຫ້ສາວສຸກນະ ໄປຫາໝໍຈິດຕະເວດເນາະພີ່ນ້ອງ ຢູ່ທີ່ໂຮງພະຍາບານນະຄອນພະນົມເນາະ. ເພິ່ນວ່າຖ້າຢາກຜ່າເນາະ ຕ້ອງໄປຫາໝໍຈິດຕະເວດ ໃຫ້ເພິ່ນຕວດ ຫຼືວ່າປະເມີນໃຫ້ກ່ອນວ່າສາມາດຜ່າໄດ້ບໍ່ ຫຼືວ່າຈັ່ງໃດເນາະ. ກ່ອນຈະຜ່ານີ້ຕ້ອງໃຫ້ໝໍທີ່ເພິ່ນເປັນໝໍປະຈຳໂລກວ່າຊັ້ນຊະ ໃຫ້ເພິ່ນໄດ້ຕວດສາວສຸກອີກກ່ອນ ຈຶ່ງຈະຜ່າໄດ້ເນາະ ເພິ່ນວ່າເນາະ. ສາວສຸກກະຊິໄປຫາຄຸນໝໍຢູ່ໂຮງໝໍເບິ່ງເນາະພີ່ນ້ອງ. ເພິ່ນວ່າທີ່ບອກໃຫ້ໄປຫາໝໍຈິດຕະເວດນະ ບໍ່ໄດ້ໝາຍຄວາມວ່າສາວສຸກບ້າ ຫຼືວ່າອີ່ຫຍັງເນາະ ແຄ່ຢາກໃຫ້ໄປ ເພາະວ່າຮູ້ວ່າສາວສຸກນະເປັນແພນິກ ຕ້ອງໄດ້ໄປກ່ອນ ຖ້າວ່າຈະໄດ້ຜ່າເນາະ. ສາວສຸກກະໄດ້ໃບທີ່ຄຸນໝໍເພິ່ນຂຽນໃຫ້ແລ້ວ ມີໃບທີ່ເຮົາຈະໄປພົບໝໍຢູ່ທີ່ໂຮງພະຍາບານເນາະ ເພິ່ນຂຽນໃຫ້ ເອົາໃບນີ້ໄປ ເພິ່ນວ່າເອົາໃບນີ້ໄປຍື່ນ ແລ້ວກະໄປພົບໝໍ ໝໍສະເພາະທາງເນາະ. ເພິ່ນວ່າກ່ອນຈະຜ່າຕ້ອງໄດ້ໄປຕວດໂລກທີ່ເຮົາເປັນຢູ່ກັບຄຸນໝໍສະເພາະທາງກ່ອນ. ສາວສຸກກະຕ້ອງໄດ້ໄປພີ່ນ້ອງ ຄັນວ່າຊິຜ່າເນາະ. ທີ່ຈິງຖ້າອອກທຳມະຊາດໄດ້ ສາວສຸກກະຢາກອອກທຳມະຊາດໄດ໋ພີ່ນ້ອງ. ຕ້ອງໃຫ້ໝໍຈິດຕະເວດເພິ່ນປະເມີນໃຫ້ກ່ອນເນາະ. ດຽວສາວສຸກກະຊິມາລອບໜ້າພີ່ນ້ອງ. ລອບນີ້ນະ ຄືບໍ່ໄດ້ໄປເນາະ. ລອບໜ້າເພິ່ນຈະນັດມາອີກທີກໍຄື ໄປຫາໝໍຈິດຕະເວດແລ້ວ ແລ້ວກໍເຂົ້າໄປຫາຄຸນໝໍສູຕິຢູ່ທີ່ຄລີນິກອີກເນາະພີ່ນ້ອງ. ສາວສຸກກະເຄີຍຄິດຢູ່ເດ້ພີ່ນ້ອງ ໃນບາງຊ່ວງບາງເວລາເນາະ ໃນທີ່ຜ່ານມາທີ່ສາວສຸກຮູ້ສຶກ ກໍຄືບາງເວລາສາວສຸກກະຄືເປັນຄົນທີ່ວ່າຊຶມເສົ້າກໍວ່າໄດ້. ບາງຄັ້ງແບບເວລາເຫັນເລື່ອງລາວອີ່ຫຍັງໃນໂຊຊຽວ ຫຼືວ່າພົບເຈີເລື່ອງຫຍັງ ມັນຊິເສົ້າຫັ້ນນະພີ່ນ້ອງ. ຄວາມເສົ້າມັນຮັບຮູ້ໄດ້ໄວ ສາວສຸກຮັບຮູ້ຄວາມເສົ້າໄດ້ໄວ ແລ້ວກະແບບບາງເທື່ອກະມີຄວາມຊຶມເສົ້າ ສາວສຸກກະບອກບໍ່ຖືກ. ອັນນີ້ກະໝໍກໍເລີຍຢາກແນະນຳໃຫ້ສາວສຸກໄປພົບຄຸນໝໍທາງຈິດຕະເວດລອງເບິ່ງ ວ່າເພິ່ນຊິວ່າຈັ່ງໃດເນາະ. ສາວສຸກກໍຢາກຮູ້ຄືກັນພີ່ນ້ອງ ສາວສຸກກະຊິໄປ. ສາວສຸກກະເຄີຍຄິດຢູ່ວ່າມັນກ່ຽວຢູ່ບໍ່ ສາວສຸກເປັນຄົນທີ່ເຫັນເລື່ອງລາວອີ່ຫຍັງແລ້ວນ້ຳຕາໄຫຼ ເຫັນເລື່ອງລາວເສົ້າໆ ເຫັນຄອບຄົວທີ່ເຂົາເຈົ້າຖ່າຍລົງເຟສ ລົງຢູທູບ ໄປເບິ່ງແລ້ວໄຫ້ນ້ຳຕາໄຫຼນຳເຂົາເຈົ້າ. ບາງເທື່ອມັນກໍບໍ່ເຖິງຂັ້ນວ່າເສົ້າແຮງ ກໍຍັງເສົ້ານຳເຂົາເຈົ້າ ແບບຮັບຮູ້ຄວາມເສົ້າໄດ້ໄວ. ມັນມີຕ່ອມມາກະຕຸ້ນໃຫ້ນ້ຳຕາໄຫຼທັນທີ. ສາວສຸກຫັ້ນນະພີ່ນ້ອງ ຊິວ່າແນວໃດເນາະ. ລອງໄປພົບຄຸນໝໍເບິ່ງວ່າຊິເປັນແນວໃດ. ລອບໜ້າຮູ້ກັນວ່າສາວສຸກຊິໄດ້ຜ່າບໍ່ ຫຼືວ່າຊິໄດ້ອອກທຳມະຊາດບໍ່ເນາະພີ່ນ້ອງ. ກໍຮູ້ສຶກວ່າໂລ່ງໃຈຫຼາຍຂຶ້ນ. ເຮົາລອງໄດ້ມາປຶກສາຄຸນໝໍຢູ່ຄລີນິກແລ້ວ ເພິ່ນກະແນະນຳສາວສຸກຢ່າງລະອຽດເນາະພີ່ນ້ອງ. ເພິ່ນກໍເວົ້າດີເວົ້າມ່ວນ ແບບອັດທະຍາໄສດີ ແບບເປັນກັນເອງນະພີ່ນ້ອງ. ເພິ່ນແນະນຳສາວສຸກຫຼາຍໆຢ່າງເນາະ ກ່ຽວກັບແພນິກ ເພິ່ນກະແນະນຳ ຖ້າວ່າມັນເກີດອາການແພນິກຂຶ້ນມາ ກະໃຫ້ປະຕິບັດແບບນີ້ແບບນີ້ລອງເບິ່ງ ເພິ່ນວ່າເນາະ ລອງປ່ຽນລອງເບິ່ງ. ສາວສຸກກະຊິລອງເຮັດຕາມທີ່ຄຸນໝໍເພິ່ນແນະນຳເນາະ ວ່າເປັນຈັ່ງໃດ. ຄືຄຸນໝໍເພິ່ນກະເວົ້າໃຫ້ສາວສຸກຟັງເນາະພີ່ນ້ອງ ເພິ່ນກະເຄີຍແບບ ຄືເປັນອາການຄືແພນິກນີ້ແຫຼະ ເພິ່ນວ່າເນາະ ເຄີຍເປັນ ແລະ ບໍ່ເຖິງຂັ້ນວ່າເປັນໂລກປະຈຳຕົວແພນິກ ເພິ່ນເວົ້າເນາະ. ຕອນນີ້ເພິ່ນນະບໍ່ໄດ້ເປັນແລ້ວ ເພິ່ນເວົ້າເວລາທີ່ເປັນນີ້ ໂອ້ຍ ມັນບອກບໍ່ຖືກວ່າມັນຊິມາຍາມໃດເລີຍ ເພິ່ນເວົ້າເນາະ. ແບບວ່າມັນສັ່ນ ສັ່ນແບບບາງເທື່ອຄືໃຈຊິຂາດນີ້ແຫຼະພີ່ນ້ອງ ບາງເທື່ອຄືຊິບໍ່ລອດນີ້ແຫຼະ ເພິ່ນເວົ້າ. ເຮົາກະຄ່ອຍໆຝຶກໄປ ເພິ່ນວ່າ ດີແລ້ວຖ້າວ່າເປັນທໍ່ແຕ່ແພນິກ ເພິ່ນເວົ້າ ບໍ່ໄດ້ເປັນໂລກຫົວໃຈ. ສາວສຸກກະເຄີຍຄິດຢ້ານເວລາແບບຫົວໃຈສັ່ນ ແບບເພິ່ນວ່າແພນິກ ແພນິກ ແຕ່ວ່າມັນສັ່ນແບບແຮງເນາະ. ສາວສຸກກະກັງວົນຢ້ານວ່າມັນຊິກຳເລີບເປັນໂລກຫົວໃຈບໍ່ເນາະ ສາວສຸກກະຢ້ານພີ່ນ້ອງ. ແຕ່ທີ່ຈິງສາວສຸກກະໄປຕວດທາງໂຮງພະຍາບານ ໄປຕວດທາງຄລີນິກສອງບ່ອນແລ້ວ ໄປວັດຄື້ນຫົວໃຈອີ່ຫຍັງກະວັດຢູ່ຄລີນິກເນາະ ວັດຮຽບຮ້ອຍ. ສາວສຸກກະດີໃຈທີ່ວ່າບໍ່ໄດ້ເປັນໂລກຫົວໃຈ ເປັນແຄ່ແພນິກຊື່ໆຫັ້ນນະພີ່ນ້ອງ. ກະປະມານນີ້ເລີຍໃນການໄປຫາໝໍຄັ້ງນີ້ເນາະ. ດຽວສຸກພາເບິ່ງເອື້ອຍນາງເພິ່ນຕັດງ່າກະຖິນເນາະພີ່ນ້ອງ. ຕອນນີ້ເພື່ອນບ້ານເພິ່ນກະມາຊ່ອຍຕັດ ເພາະວ່າມັນມີງ່າໜຶ່ງທີ່ວ່າຍາກ ມັນໃກ້ສາຍໄຟເນາະພີ່ນ້ອງ ສາຍເຄເບິນ ສາຍໄວຟາຍ ເຕັມເລີຍຢູ່ຫັ້ນເນາະ. ເພິ່ນຂຶ້ນໄປຕັດໃຫ້ແລ້ວ ເຫຼືອງ່າສຸດທ້າຍ. ອຸ້ຍ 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 ໄດ້ບໍ່? ຄ່ອຍໆ ຄ່ອຍໆ ໂອ້ຍ ລົງໃຈໄປໜ້ອຍ ຄ່ອຍໆໄຫຼລົງ ຢ້ານຜີຝົນຕົກ. ເຂົ້າຢູ່ບໍ່? ຕ້ອງຫາໄມ້ຄ້ຳຂຶ້ນເນາະ. ກົວໄໝຄັບ? ນ້ອງມິວກົວໄໝຄັບ? ຮະ? ໄມ້ແຂ້ງ. ໂອ້ ລະວັງ ໜຽວແທ້ໆ. ເອົາໄປນ້ອງມິວເບິ່ງ. ໂອ້ຍ ຢ່າມັນໜຽວ. ໂອ້ ໜຽວໃສ່ມື. ໜຽວໃສ່ມືແມ່ເພິ່ນແລ້ວ. ໂອ້ ມີແມງແຄງຕົວໜຶ່ງບິນມາຈັບ. ນ້ອງໄດ້ແມງແຄງ. ອະໄລນີ້ ອະໄລນີ້ຄັບ? ອຸ້ຍ ກົວ. ອະໄລນີ້ ກົວໄໝ? ກົວໄໝ? ກົວ ກົວ. ເອົາໄປປ່ອຍເນາະ ປ່ອຍໃຫ້ເພິ່ນບິນໄປໄຂ່ເນາະ. ສະອອນເນາະ ຢາກໃຫ້ມີຫຼາຍໆໂຕ. ແກະກິນໄຂ່ເພິ່ນເນາະ. ເອົາ ມີບໍ່ໄຂ່ ເປັນຕົວຜູ້ບໍ່? ມີເຫຼືອງເດ້ ເອົາໃບໄມ້ມາຫໍ່ລະ. ເອົາໃບຫຍັງເດ້? ເອົາໃບອັນນີ້. ພີ່ນ້ອງ ຢູ່ນີ້ຫາໃກ້ຕົ້ນອັນໝາກລິນຈີ່ກັບຕົ້ນໝາກອັນລຳໄຍເນາະ. ຫຼຽວໄປເຮືອນເຂົາເຈົ້າຫັ້ນນະ ຫ່ານ ຕົວຜູ້. ບໍ່ ວ້າ ບິນສະໜັ່ນເລີຍ. ວ້າ ຕົ້ນໝາກລິນຈີ່ເດ້ເນາະ. ສະອອນເນາະ ເຂົາເຈົ້າພັນຕົ້ນລິນຈີ່ແຫຼະ ແມງແຄງບິນໜີພີ່ນ້ອງ. ຍາມນີ້ມັນໄຂ່ເດ້. ເອົາມາໃສ່ ຫັ້ນ ຂະໜາດໃສ່ມືກໍຍັງແສບ. ໂຕໃຫຍ່ເນາະ. ເຜັດແທ້ໃດ໋ນີ້ຫາ. ລະວັງໄດ້ນ້ຳຕາໄຫຼໄດ໋. ເຫັນຢູ່ຄລິບອັນເຈົ້າກິນ. ແມ່ນ ປ້າ ເຜັດແຮງບໍ່? ມັນຫື່ນບໍ່? ເຜັດຄວາມມັກແຮງ. ແມະຈົນນ້ຳຕາໄຫຼສະໝັກ. ມື້ນັ້ນກິນຂົ້ວແມງແຄງ ຄວາມມາແຊບພີ່ນ້ອງເອີຍ ໂຕກ່ຽວປົ່ນ. ແມ່ນ ປົ່ນແລ້ວກິ່ນມັນປົນກັນ ຕົວແມ່ຕົວຜູ້ ແຊບໆ. ແຊບ ແຊບ ສາມຊັ້ນ. ຫາ ເຮົາກໍຍັງນີ້. ແຊບໃດ໋ ຍ່ຽວແມງແຄງຫາ. ເຫັນບໍ່ ແມ່ວ່າເລົ່າຫາ ມັນຍ່ຽວໃສ່ຕາຫາ. ໂອ້ຍ ເກືອບບອດ ເຄີຍໄປເອົາແມງແຄງແຕ່ກີ້. ປ້າ ມັນຍ່ຽວຫຼາຍເນາະນີ້. ເດ້ ໂອ້ຍ ທ້ອງຟ້າ ທ້ອງຟ້າ. ໄຫນ ນົກຈິບໆ ນົກຈິບໆ. ອ້າ ພີ່ນ້ອງ ໂລ່ງຄັກ ແປນຄັກ ແຈ້ງຄັກ ບາດນີ້ແລ້ວແລ້ວ. ນີ້ ນີ້ລູກ ນີ້ ອັນນີ້ອະໄລນີ້? ດີແຕ່ໄດ້ເພື່ອນບ້ານເພິ່ນມາຊ່ວຍຕັດ ງ່າມັນໃກ້ສາຍໄຟຫັ້ນ. ເພິ່ນສົ່ງຕົວແລ້ວ ໄດ້ດີ. ຢ້ານເພິ່ນຕົກວ່າຊັ້ນ ເພິ່ນແຮ່ງຊົງຕົວໄດ້ດີເກັ່ງ. ຊົງຕົວແບບ ເດ້ ເດ້ ເດ້. ໄປໃສ ໄປໃສບັດນີ້? ຕອນນີ້ກະຕາເວັນຕົກແລ້ວພີ່ນ້ອງ ແລງໆແລ້ວ ສາວສຸກກະຊິໄດ້ຂໍຈົບຄລິບໄວ້ພຽງສ່ຳນີ້ເດີ. ມື້ອື່ນເຊົ້າກະຕຽມກັບເຊໂນແລ້ວ. ສຳລັບຄລິບນີ້ຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີພີ່ນ້ອງ ໃຫ້ສາວສຸກມີກຳລັງໃຈເຮັດຄລິບຕໍ່ໄປເນາະ. ສະບາຍດີ ບາຍບາຍ. ຄືຄ່ຳໆແທ້ຫຼານຂ້ອຍ ຕາກແດດຫຼາຍ. ເຂົ້າເອົາໄປຕາກກະບໍ່ຈົກໃຫ້ນະເນາະ ແລ້ວມັນເປັດນີ້. ເຮີ້ຍ ເພິ່ນສັ່ນຂົນແລ້ວ ຮູ້ຈັກຫຍອກເດ້. ມາຂູດຂາ ເຜັດ ເຜັດ ເຜັດ.